ສະບາຍດີເພື່ອນໆທຸກຄົນເນາະ, ສຳລັບວິດີໂອນີ້ດຽວເຮົາຊິມາອັບເດດຕະຫຼາດ cryptocurrency ແລ້ວກະມາເບິ່ງວ່າຈຸດທີ່ເຮົາຈະຮັບຕອນນີ້ເປັນຈັ່ງໃດເນາະ, ເພາະວ່າຕະຫຼາດ crypto ລົງມາເລື້ອຍໆ ລວມທັງຫຼຽນອື່ນບໍ່ໃຫ້ເວົ້າແລ້ວເນາະ, ແມ້ກະທັ່ງ Bitcoin ກະທຸບລົງມາແບບລັວໆ. ຕອນນີ້ຖ້າລວມໆຈາກ all time high ແລ້ວມັນລົງມາ 50% ແລ້ວເນາະ, ເຊິ່ງຕະຫຼາດກະເລະກັນໝົດ, ດົມກະຕິດດອຍເນາະ. ດຽວເຮົາຊິມາເບິ່ງນຳກັນເນາະ. ໂອເຄ ກ່ອນອື່ນໝົດເນາະ ຝາກເພື່ອນໆກົດໄລ ກົດແຊ ແລະກະກົດ Subscribe ຊ່ອງ YouTube ນຳເນາະ ເພື່ອທີ່ຈະບໍ່ພາດການອັບໂຫຼດວິດີໂອ ແລະກະການມາອັບເດດຂ່າວສານຕ່າງໆ ແລະຍັງມີເພຈ Facebook ນຳເນາະ, ທຸກຄົນສາມາດ ຝາກເພື່ອນໆທຸກຄົນເຂົ້າໄປຕິດຕາມນຳເນາະ. ເພື່ອເປັນການບໍ່ເສຍເວລາ ດຽວເຮົາອາດຈະເລີ່ມຈາກ Crypto Bubble ກັນເລີຍເນາະ. ຄືທີ່ເຮົາມາອັບເດດຕະຫຼອດ ຄືທີ່ເຫັນນີ້ເນາະ Crypto Bubble ຫຼາຍໆຫຼຽນກະເລະກັນໝົດເນາະ. ຖ້າເປັນຫຼຽນທີ່ໄດ້ຍິນແດ່ ໄດ້ຟັງແດ່ ກໍຈະເປັນພວກ AVAX ກະຕິດລົບ 11% ເນາະ, Arbitrum Link Sol Sol ກະໜັກເຕີບເນາະ. ເຊິ່ງແຕ່ລະຫຼຽນນີ້ກໍຄືເລະກັນໝົດ. ບໍ່ຮູ້ວ່າຊິເວົ້າຈັ່ງໃດ ເພາະວ່າຕະຫຼາດຕອນນີ້ມັນທຸບລົງມາແຮງຫຼາຍ, ແຕ່ວ່າຫຼາຍໆຄົນອາດຈະເບິ່ງວ່າ ມັນອາດຈະເປັນວິກິດບໍ່ທີ່ຕະຫຼາດມັນທຸບລົງມາແຮງແບບນີ້ເນາະ. ແຕ່ສຳລັບດົມແລ້ວ ດົມຄິດວ່າໂຊນແຖວໆນີ້ແຫຼະຄົນຢ້ານ, ແບບຖ້າເຮົາເຂົ້າໄປເບິ່ງເນາະ Fear and Greed Index ເນາະ, ຄືເຮົາສາມາດເຂົ້າໄປເບິ່ງເລີຍເນາະ Fear and Greed Index ຂອງ Bitcoin ເນາະ, ຕອນນີ້ຢູ່ເລກ 9 ເນາະ, ເຊິ່ງເປັນຕົວເລກທີ່ບໍ່ເຄີຍເຫັນມາດົນເຕີບ. ຫຼັກໆແລ້ວທີ່ເຫັນກັນຕະຫຼອດທີ່ຜ່ານມາກໍຈະຢູ່ລະດັບທີ່ 10 ປາຍ 12 16 ປົກກະຕິເນາະ, ແຕ່ວ່າຕອນນີ້ຢູ່ເລກ 9 ເຊິ່ງເປັນເລກທີ່ແບບຕອນນີ້ຄົນຢ້ານເນາະ, ຢ້ານທີ່ຈະເຂົ້າມາຕະຫຼາດ ແລ້ວກະບໍ່ກ້າຊື້ ບໍ່ກ້າເຮັດຫຍັງເລີຍ, ແລ້ວກະຄົນກະຕິດດອຍກັນຫຼາຍ, ລາຍໃຫຍ່ກະຕິດດອຍ, ຄົນພອດແຕກກະຫຼາຍເຕີບເນາະ. ດຽວເຮົາຊິມາເບິ່ງນຳກັນວ່າ ໃນ 24 ຊົ່ວໂມງທີ່ຜ່ານມາເນາະ ມີຄົນພອດແຕກກັນເທົ່າໃດເນາະ. ກະຕາມຕົວເລກທີ່ເຮົາເຫັນນີ້ເລີຍເນາະ, ໃນ 24 ຊົ່ວໂມງທີ່ຜ່ານມາ ມີນັກເທຣດຈຳນວນ 571,522 ຄົນ ຖືກພອດແຕກເນາະ, ລວມມູນຄ່າຢູ່ທີ່ 2.56 billion ເປັນພັນລ້ານເນາະ, 2,000 ລ້ານ. ເຊິ່ງໜັກກວ່າລອບກ່ອນໆທີ່ມັນໄປໜຶ່ງປາຍ billion ເນາະ, ແຕ່ວ່າຮອບນີ້ໜັກກວ່າຫຼາຍເນາະ, ຄູນສອງເລີຍເນາະ. ຫຼັກໆແລ້ວກໍຈະເປັນ Bitcoin ເນາະ, ແລ້ວກະຮອງລົງມາກໍຈະເປັນ Ethereum Solana XRP ຕາມໆກັນໄປເນາະ. ເຊິ່ງພອດແຕກນີ້ຫຼາຍຄົນເຈັບເນາະ, ໂດຍສະເພາະກະເປັນລາຍໃຫຍ່, ພວກທີ່ເຂົາເຈົ້າມີເງິນຫຼາຍໆ ເປີດ leverage ໃສ່ເນາະ, ກະຊິເປັນບົດຮຽນໃຫ້ເຮົາເບິ່ງນີ້ແຫຼະວ່າ ເຖິງຊິມີເງິນຫຼາຍສ່ຳໃດ ຖ້າຕະຫຼາດນີ້ມັນບໍ່ໄດ້ຫຼິ້ນໆ ມັນບໍ່ໄດ້ຕະຫຼົກກັບເຮົາເນາະ, ມັນສາມາດເອົາເງິນຂອງເຮົາໄປໄດ້ໝົດເນາະ ເວລາທີ່ມັນລົງມາແບບນີ້ເນາະ. ແລ້ວຖ້າເຮົາເຂົ້າໄປເບິ່ງທີ່ລາຍໃຫຍ່ເດ້ ເປັນຈັ່ງໃດ? ກະມັນລົງມາເລື້ອຍໆເນາະ, ແຕ່ກະເຫັນມີຄົນທະຍອຍເກັບ ທະຍອຍເກັບ, ເຊິ່ງໂຊນທີ່ຈະເກັບຫຼາຍສຸດກະແຖວ 59 ນີ້ເນາະ, ມັນລົງມາແຕະປຶບກະພຸ່ງຂຶ້ນເລີຍ. ເຊິ່ງກະຫວັງວ່າອັນນີ້ຈະເປັນ bottom ໃນການລົງຄັ້ງນີ້ເນາະ, ຫວັງວ່າຈັ່ງຊັ້ນໄດ໋ເນາະ. ແຕ່ສຳລັບໃຜທີ່ເປັນສາຍ DCA ອີ່ຫຍັງແລ້ວ, ໂຊນນີ້ເປັນໂຊນໜຶ່ງທີ່ໃຫ້ຮີບເກັບເນາະ, ເພາະວ່າອາດຈະລົງໄປອີກແຫຼະ, ແຕ່ວ່າເຮົາທະຍອຍເກັບໄວ້ເນາະ, ເພາະວ່າເຮົາບໍ່ຮູ້ວ່າກຣາຟມັນຊິຂຶ້ນຊິລົງໄດ້ຫຼາຍສ່ຳໃດ, ແຕ່ວ່າໂຊນແຖວໆນີ້ມັນເປັນໂຊນທີ່ລາຄາຖືກ ແລ້ວກະເຮົາຕ້ອງໄດ້ເກັບແລ້ວເນາະ. ຖ້າເຮົາໄປເບິ່ງ monthly return ເດ້ຂອງ Bitcoin ເນາະ, ຄືຖ້າເດືອນນີ້ມັນຍັງລົບຢູ່ ກໍຄືຈະຕິດລົບ 5 ເດືອນຕິດ, ກໍຄືຕັ້ງແຕ່ປີ 2025 ເນາະ, ເດືອນ 10 ກໍລົບ, ເດືອນ 11 ແຮງໜັກເນາະ, ເດືອນ 12 ກໍມີການ rebound ຂຶ້ນມາແລ້ວ, ແຕ່ກໍຍັງລົບຢູ່ເນາະ. ມາເດືອນ 1 ຂອງປີ 2026 ນີ້ກໍຕິດລົບ 10% ເນາະ, ແລ້ວກໍເດືອນ 2 ເປີດມາກໍລົບ 18% ເນາະ, ມັນລົງມາຮອດ 59,000 ກໍໜ້າຈະ 20 ປາຍພຸ້ນແຫຼະ ທີ່ມັນລົງມາແຮງໆນີ້ເນາະ. ກະໃນປະຫວັດສາດເຄີຍມີບໍ່ທີ່ມັນຈະຕິດລົບກັນ 5 ເດືອນ? ບໍ່ມີເນາະ, ຕັ້ງແຕ່ 2023 ໜັກສຸດກໍ 2014 ເນາະ ຕິດລົບຕິດຕໍ່ກັນ 4 ເດືອນ ແລ້ວກໍກັບມາບວກໄດ້ເນາະ. ມີເນາະ ເອົາ ມີ 2018 ເນາະ 5 ເດືອນຕິດ ຕັ້ງແຕ່ເດືອນ 8 ຮອດເດືອນ 12 ແລ້ວກະ 6 ເດືອນຕິດ. ອັນນີ້ກໍປະໝາດບໍ່ໄດ້ເນາະ ມີໂອກາດທີ່ຈະ ແຕ່ຈັ່ງໃດກະອາດຈະມີການຣີບາວ ຫຼັງຈາກທີ່ມັນລົງມາແຮງໆແບບນີ້ ອາດຈະມີການຣີບາວຂຶ້ນແດ່ເນາະ. ເຊິ່ງດົມກະຄິດວ່າມັນອາດຈະມີແຮງຄົນເຂົ້າມາຊື້ເລີ່ມມາແລ້ວເນາະ ຫຼັງຈາກທີ່ມັນລົງມາກວາດຈຸດແຕກຂອງຄົນເກືອບໝົດທັງຕະຫຼາດ ມັນມາກວາດໝົດແລ້ວເນາະ ຈຸດທີ່ຄົນແຕກເນາະ. ແລ້ວກະຖ້າມາເບິ່ງກຣາຟເດ້ ຄືຕອນນີ້ກຣາຟຄືແຜນທີ່ເຮົາວາງໄວ້ເນາະ expect ວ່າຢ່າງໜ້ອຍມັນຕ້ອງຮອດ 100 ເນາະ ແຕ່ວ່າແຜນກະບໍ່ໄປຕາມແຜນເນາະ ແລ້ວກະມັນຂຶ້ນໄປຮອດແຕ່ 97 98 ນີ້ເນາະ ແລ້ວມັນກໍລົງເລີຍ ແລ້ວບັດນີ້ມັນກໍລົງຍາວເລີຍ. ເຊິ່ງດົມກະຕິດອໍເດີຢູ່ແຖວໆ ເກົ້າປາຍນີ້ເນາະ ແຖວໆນີ້ ແຖວໆນີ້ເລີຍ. ຕອນນີ້ຍັງຕິດຢູ່ເນາະ ເພາະວ່າທີ່ຈິງຄວນປິດຕັ້ງແຕ່ມັນປ່ຽນໂຄງສ້າງບ່ອນນີ້ແລ້ວເນາະ. ຫຼັງຈາກທີ່ມັນເບຣກນີ້ຄວນປິດແລ້ວ ແຕ່ກະຍັງດື້ເນາະ ຍັງດື້ທີ່ຈະຖືອໍເດີ ທັງທີ່ເບິ່ງກຣາຟອອກເນາະວ່າ ມັນເປັນຈັ່ງຊີ້ແລ້ວ ມັນບໍ່ດີແລ້ວ ສະຖານະການມັນບໍ່ດີແລ້ວເນາະ. ຫຼັງຈາກທີ່ມັນຫຼຸດມາແບບນີ້ ຣີບາວແຖວນີ້ກໍຄວນຄັດຖິ້ມ ແຕ່ວ່າກະຍັງດື້ບໍ່ຄັດອອກ ແລ້ວຕະຫຼາດກໍລົງໂທດຄືທີ່ເຫັນນີ້ເລີຍເນາະ ມັນກະລົງມາຫຼາຍໆ ເຊິ່ງຕອນນີ້ຕິດລົບມາກະໜັກເຕີບເນາະ ເປັນໝື່ນເລີຍເນາະ ຕອນນີ້ຕິດລົບກະ ເຊິ່ງແຜນຕໍ່ໄປຊິເຮັດຈັ່ງໃດຕໍ່ເນາະ ອັນນີ້ກໍຄືດຽວເຮົາມາເບິ່ງແຜນນຳກັນເນາະ ວ່າຫຼັງຈາກທີ່ມັນເທລົງມາຂະໜາດນີ້ແລ້ວເນາະ ເຮົາມີມຸມມອງຈັ່ງໃດ ມີແຜນຈັ່ງໃດກັບມັນຕໍ່. ດຽວລຶບອອກກ່ອນເນາະ. ຫຼັງຈາກທີ່ກຣາຟມັນທຸບລົງມາຂະໜາດນີ້ ທີ່ຈິງກະເບິ່ງເປັນຂາລົງຢູ່ ແຕ່ວ່າບໍ່ຄິດມັນຊິໜັກປານນີ້ເນາະ. ເພາະວ່າທຳອິດກໍຄິດວ່າ ເຮົາຖືໄດ້ ເຮົາຮັບໄດ້ ພອດເຮົາຍັງຮັບໄວ້ຢູ່ເນາະ. ຊີນາຣິໂອທີໜຶ່ງທີ່ຄິດໄວ້ກໍຄືແບບນີ້ເລີຍເນາະ. ອັນນີ້ກໍຄືສິ່ງທີ່ຄິດໄວ້ໃນຫົວຄ່າວໆວ່າ ມັນອາດຈະເປັນປະມານນີ້ບໍ່ ແລ້ວມັນກໍຊິຈົບບໍ່ ແຕ່ວ່າທີ່ຈິງຫ້າບໍ່ໄດ້ຫວັງວ່າມັນຊິລົງເລິກຂະໜາດນີ້. ເຕັມແມັກກະຄິດວ່າປະມານ 72 ປະມານ 72 71 ນີ້ເນາະ ແຕ່ວ່າ ຂ່າວລົບໆ ຂ່າວອີ່ຫຍັງຈັກ ມີຫຼາຍໆຢ່າງເນາະ ທີ່ເຮັດໃຫ້ລາຄາທຸບມາຮອດ ມື້ເຊົ້ານີ້ເນາະ ມັນທຸບມາຮອດມາ 59 ເນາະ 59,000 ເຊິ່ງເປັນລາຄາທີ່ມັນທຸບລົງມາຕ່ຳສຸດ ແລະກະແຮງສຸດ. ເຊິ່ງດົມຕັດສິນໃຈແລ້ວເນາະວ່າ ດົມຫັ້ນ ຕອນນີ້ຕັ້ງ SL ໄວ້ເລີຍ ກໍຄືແຖວໆ 58 58 500 ອັນນີ້ເປັນຈຸດທີ່ດົມຈະຍອມເນາະ. ຈັ່ງໃດກໍຕ້ອງໄດ້ຍອມ ຖ້າຕະຫຼາດມັນເປັນປະມານ ແລ້ວກະ ຖ້າຕະຫຼາດມັນເປັນແບບນີ້ ແລ້ວກະໜັກປະມານນີ້ເນາະ ຈັ່ງໃດກໍຕ້ອງໄດ້ຍອມ ເພາະວ່າສິ່ງທີ່ສຳຄັນທີ່ສຸດກໍຄື ອາດຈະເຈັບໜັກນັ້ນແຫຼະ. ຖ້າເຮົາຖືກດອກນີ້ເຂົ້າໄປອາດຈະເຈັບໜັກເນາະ ແຕ່ວ່າເຖິງຈະເຈັບ ແຕ່ເຮົາກໍບໍ່ຕາຍເນາະ. ສິ່ງທີ່ສຳຄັນທີ່ສຸດຂອງການເປັນນັກລົງທຶນ ນັກເກັງກຳໄລ ສິ່ງທີ່ເຮົາຢາກເປັນນີ້ເນາະ ກໍຄືການທີ່ເຮົາບໍ່ຕາຍອອກຈາກຕະຫຼາດນີ້ເນາະ. ດັ່ງນັ້ນເງິນທຶນເປັນສິ່ງທີ່ສຳຄັນ ອາດຈະເຈັບ ແຕ່ວ່າເຮົາກໍຍັງມີເງິນທຶນທີ່ເຮົາສາມາດປົກປ້ອງມັນໄດ້ເນາະ ແລະກະສາມາດເລີ່ມໃໝ່ໄດ້. ເຊິ່ງດົມຄິດວ່າ ຖ້າຫຼຸດນີ້ອີ່ຫຼີ ຖ້າອັນນີ້ມັນບໍ່ແມ່ນໂລເນາະ ມັນຍັງລົງມາອີກ ກະຊິຍອມຄັດອອກ ແລະກະມາເລີ່ມໃໝ່ເນາະ ມາເທຣດກັນໃໝ່. ແລະກະອັນນີ້ກໍຈະເປັນບົດຮຽນຄັ້ງຍິ່ງໃຫຍ່ທີ່ບອກວ່າ ການດື້ ການທີ່ບໍ່ເຮັດຕາມແຜນແລ້ວ ຜົນທີ່ໄດ້ຮັບກໍຄືເຮົາກໍຈະຂາດທຶນໜັກໆເນາະ. ເຊິ່ງບໍ່ຄິດວ່າ ມັນຊິລົງມາຂະໜາດນີ້ ເອົາອີ່ຫຼີ ບໍ່ຄິດວ່າມັນຊິລົງຂະໜາດນີ້ເນາະ. ແຕ່ວ່າເມື່ອມັນເປັນແບບນີ້ໄປແລ້ວເນາະ ບໍ່ມີໃຜຮູ້ວ່າອະນາຄົດຕະຫຼາດມັນຈະໄປທິດທາງໃດ. ສິ່ງທີ່ເຮົາເຮັດໄດ້ກໍຄືການປົກປ້ອງຕົວເອງ ແລະກະທຶນຂອງຕົວເອງໃຫ້ມັນໄດ້ເນາະ ແລະກະຄ່ອຍເລີ່ມໃໝ່. ເຮົາສາມາດເລີ່ມຈາກເງິນເທົ່ານີ້ ແລະກະປັ່ນໃຫ້ມັນເປັນເງິນທີ່ໃຫຍ່ໄດ້. ເຮົາກໍເຊື່ອວ່າເຮົາຍັງສາມາດເຮັດແບບນັ້ນໄດ້ເນາະ. ສິ່ງທີ່ສຳຄັນທີ່ສຸດກໍຄື mindset ແລະກະກຳລັງໃຈທີ່ໂຕນີ້ຄວນມີ ກຳລັງໃຈ, ຄວາມຫວັງ ແລະກະ mindset ທີ່ດີໃນການເປັນນັກເທຣດ, ນັກລົງທຶນຂອງເຮົາເນາະ. ໂຕນີ້ເຮົາຕ້ອງປົກປ້ອງມັນໃຫ້ດີເນາະ, ບໍ່ໃຫ້ຄວາມໝັ້ນໃຈໃນຕົວເອງມັນຫາຍໄປ ຫຼືວ່າບໍ່ໃຫ້ເງິນຂອງເຮົາ, ທຶນຂອງເຮົາທັງໝົດໃນພອດມັນແຕກໄປເນາະ. ອັນນີ້ກໍເປັນເລື່ອງໜຶ່ງທີ່ສຳຄັນເນາະ ທີ່ດົມຢາກມາແຊເນາະ. ເຊິ່ງຫຼັງໆກໍບໍ່ໄດ້ມາເຮັດວິດີໂອມາແຊໃຫ້ເພື່ອນໆໄດ້ມາເບິ່ງນຳກັນເນາະ. ກໍບໍ່ສະບາຍແດ່ເນາະ ເປັນຫວັດ. ຕອນນີ້ສຽງກໍຍັງບໍ່ຄ່ອຍໄດ້ ແຕ່ວ່າຟ້າວມາເຮັດວິດີໂອ ເພາະວ່າກຣາຟຕອນນີ້ ຕະຫຼາດຕອນນີ້ມັນລົງມາແຮງເຕີບເນາະ. ຖ້າເຮົາເບິ່ງໃນ Time Frame Week RSI ມັນລົງ ຕອນນີ້ RSI 16 ເນາະ ເຊິ່ງຫຼາຍປີທີ່ບໍ່ໄດ້ເຫັນ. ປີ 2018 ເກີດໂຄວິດລົງມາປະມານ 12 13 ນີ້ເນາະ ແລ້ວກະມີປີ 2021 22 ອັນນີ້ເປັນຊ່ວງທີ່ FTX ຖະຫຼົ່ມລົງມາເນາະ ກະເຮັດໃຫ້ RSI ລົງມາທີ່ 13 ຄືກັນ. ຮອບນີ້ດົມບໍ່ແນ່ໃຈວ່າສາເຫດຫຼັກໆມັນເປັນຍ້ອນຫຍັງ ເພາະວ່າຂ່າວໜັກໆກໍຍັງບໍ່ມີເນາະ. ມັນອາດຈະມີຂ່າວສົງຄາມ ຂ່າວຫຍັງທີ່ເຫັນກັນເປັນປະຈຳ ເຫັນກັນຕະຫຼອດເນາະ ແຕ່ວ່າມັນລົງມາໄດ້ຂະໜາດນີ້ພຸ້ນຫວາ? ມັນລົງມາໜັກເຕີບເນາະ ເຊິ່ງອາດຈະມີແຫຼະ ການຣີບາວ ເຊິ່ງດົມກະຫວັງວ່າມັນອາດຈະມີການຫຍໍ້ ເຊິ່ງຖ້າຫຍໍ້ກະຕ້ອງໄດ້ຫາຈັງຫວະໃນການຄັດອອກເລີຍເນາະ. ອັນນີ້ກະຄືຫົນທາງດຽວທີ່ຈະເຮັດໃຫ້ເຮົາຢູ່ລອດ ແລະກະສາມາດໄປຕໍ່ໄດ້ເນາະ ກະຄືການຍອມເນາະ. ອາດຈະເຈັບ ແຕ່ວ່າເຮົາຕ້ອງບໍ່ຕາຍອອກຈາກການເປັນເທຣດເດີ ການເປັນນັກລົງທຶນຂອງເຮົາເນາະ ແລະກະຄ່ອຍຫາຈັງຫວະໃໝ່ ເລີ່ມໃໝ່ເນາະ ເພາະວ່າໂອກາດມີສະເໝີເນາະ ຖ້າເຮົາຍັງມີທຶນທີ່ຈະກັບມາສູ້ກັບຕະຫຼາດນີ້ໄດ້ເນາະ. ແລະກະເຮົາກະຫວັງຢ່າງຍິ່ງວ່າທຸກຄົນກະຈະຄ່ອຍໆເຂົ້າມາໃນຕະຫຼາດແບບມີສະຕິເນາະ ເພາະວ່າການທີ່ເຮົາເຂົ້າມາ all in ເຂົ້າມາແບບບໍ່ຈັດການບໍລິຫານເງິນອີ່ຫຍັງເລີຍເນາະ ໃນອະນາຄົດ ມື້ໃດມື້ໜຶ່ງ ເຖິງເຮົາອາດຈະເຄີຍໄດ້ ແຕ່ວ່າມື້ໃດມື້ໜຶ່ງເນາະ ພອດຂອງເຮົາກໍອາດຈະໄປໂດຍທີ່ແບບ ມັນຈະເປັນເງິນຈຳນວນມະຫາສານທີ່ເຮົາອາດຈະຮັບບໍ່ໄດ້ເນາະ. ຄືຕອນນີ້ເຮົາອາດຈະມີແບບຫຼັກໝື່ນຫຼັກແສນ ແຕ່ວ່າຖ້າໃນອະນາຄົດມີຫຼັກລ້ານ ແລ້ວມັນຕ້ອງຫາຍໄປຫຼັກລ້ານຊີ້ ມັນແຮ່ງຈະເຮັດໃຫ້ mindset ຂອງເຮົາມັນພັງໄປອີກເນາະ ຫຼັງຈາກທີ່ມັນໄດ້ເກີດຄວາມເສຍຫາຍໜັກໜ່ວງເນາະ. ດັ່ງນັ້ນ ຄ່ອຍໆຝຶກໄປ ຄ່ອຍໆ ສຳລັບໃຜທີ່ເປັນສາຍ DCA ກອບແຖວໆນີ້ຄິດວ່າເໝາະສົມແລ້ວເນາະ. ຖ້າເຮົາເບິ່ງໃນ time frame ໃຫຍ່ໆ ຖ້າມັນລົງເປັນແບບນີ້ອີ່ຫຼີ ABC ເນາະ ເພາະວ່າຖ້າມັນຈົບຫ້າອີ່ຫຼີເນາະ ຫຼັງຈາກທີ່ມັນຂຶ້ນໄປ ຖ້າມັນຈົບຫ້າອີ່ຫຼີ ແລ້ວກະລົງມາແບບນີ້ ຖ້າມັນເປັນ ABC ເນາະ ສິ່ງທີ່ expect ແຖວໝື່ນປາຍ ແຖວໆ 30,000 ພີ້ແຫຼະ ເຮົາກະ worst case ເລີຍເນາະ ເຮົາມາເບິ່ງ ກະ 38,000 ເຮົາກະຄ່ອຍໆທະຍອຍເກັບໄປເນາະ ເຮົາບໍ່ຮູ້ວ່າມັນຊິລົງ 38,000 ອີ່ຫຼີບໍ່ ແຕ່ວ່າໃນໂຊນນີ້ເຮົາກະ DCA ໄປ DCA ໄປ ອາດຈະໃຊ້ໄລຍະເວລາປີສອງປີພຸ້ນແຫຼະ ເພື່ອທີ່ຈະລົງມາຮອດນີ້ ແລ້ວກະກັບມາໄດ້. ເຊິ່ງການທີ່ມັນລົງມາໜັກແບບນີ້ເນາະ ຖ້າເປັນພອດທີ່ເຮົາ DCA ແລ້ວກະເປັນພອດສະປອດ ເຮົາກະບໍ່ໄດ້ຊີຣຽສເນາະ ຖ້າເປັນພອດສະປອດກະຖືໄປໄດ້ເລື້ອຍໆ ແຕ່ວ່າທີ່ມັນຕິດລົບໜັກໆ ກະຄືມັນເປັນພອດຟິວເຈີເນາະ ທີ່ເອົາມາເທຣດຟິວເຈີ ແລ້ວມັນຕ້ອງໄດ້ບໍລິຫານຈັດການດີໆ ມັນຕ້ອງໄດ້ເບິ່ງຕະຫຼາດດີໆເນາະ ເຮົາຈະ ບໍ່ໄດ້ຕິດຕາມ ແບບຄືບໍ່ສົນເລີຍ ມັນກໍບໍ່ໄດ້ເນາະ. ຄືສະປອດ ຄື DCA ຈັ່ງຊີ້ເນາະ ມັນບໍ່ມີຈຸດແຕກ ບໍ່ມີອີ່ຫຍັງ ເຮົາກະໄປເລື້ອຍໆເນາະ ບໍ່ໄດ້ຊີຣຽສກັບມັນ. ແຕ່ວ່າອັນນີ້ເຮົາຕ້ອງໄດ້ເບິ່ງຕະຫຼອດເນາະ ຕ້ອງໄດ້ຄ່ອຍໆບໍລິຫານຈັດການມັນດີໆເນາະ. ເຊິ່ງຖ້າມັນຍໍຂຶ້ນມາໄດ້ ດົມຄິດວ່າໂອກາດທີ່ມັນຈະຍໍມາແຖວໆ 80000 ຢືນແຖວ 80000 ນີ້ມີໂອກາດເນາະ ແລ້ວເຮົາຄ່ອຍຫາຈັງຫວະໃນການຄັດອອກ ຫຼືວ່າຖ້າມັນບໍ່ຍໍເລີຍ ຫຼຸດ 58000 ກໍຄື stop loss ອອກເລີຍເນາະ ແລ້ວກໍຄ່ອຍມາເລີ່ມໃໝ່. ອັນນີ້ກໍຈະເປັນແຜນໃນຫົວຂອງດົມທີ່ຄິດໄດ້ຕອນນີ້ເນາະ ວ່າເຮົາຄວນບໍລິຫານຈັດການຈັ່ງໃດ. ເຊິ່ງໂຊນແຖວໆນີ້ກະເປັນໂຊນທີ່ດີໃນການເກັບອອມເນາະ ແຖວໆນີ້ເລີຍ ຕັ້ງແຕ່ 70000 ນີ້ແຫຼະ ມາຮອດ 30000 ກະຄ່ອຍໆ DCA ໄປເລື້ອຍໆເນາະ ບໍ່ຟ້າວບໍ່ຟັງເນາະ ເຮົາເຮັດວຽກເຮັດງານໄປ ແລ້ວກະໄດ້ເງິນມາກະຄ່ອຍໆເກັບ ຄ່ອຍໆ DCA ໄປ ເພື່ອທີ່ເປັນພອດໄລຍະຍາວໃນອະນາຄົດເນາະ. ສຸດທ້າຍນີ້ກໍເປັນກຳລັງໃຈໃຫ້ເພື່ອນໆທຸກຄົນເນາະ ທີ່ຕິດລົບຕິດດອຍເນາະ ກະຫວັງວ່າເຫດການນີ້ກໍຈະເປັນອີກບົດຮຽນໜຶ່ງທີ່ຕະຫຼາດມັນຈະເປັນແບບນີ້ຕະຫຼອດເນາະ ອະດີດມັນເຄີຍເຮັດແບບນີ້ມາແລ້ວ ແລ້ວມັນກໍຍັງຈະຊ້ຳໆແບບນີ້ໄປຕະຫຼອດເນາະ. ເຮົາບໍ່ປະໝາດກັບການເຂົ້າມາລົງທຶນ ເຂົ້າມາເທຣດນີ້ ບໍ່ຄວນປະໝາດເນາະ ເພາະວ່າມັນຈະເອົາເຮົາໄດ້ຕະຫຼອດເວລາ ຖ້າເຮົາປະໝາດຂຶ້ນມາເນາະ. ດັ່ງນັ້ນ ສິ່ງທີ່ສຳຄັນທີ່ສຸດກໍຄືການບໍລິຫານຈັດການເງິນ ແລະກະການພັດທະນາຕົວເອງ mindset ຂອງຕົວເອງໃຫ້ມັນດີຂຶ້ນໃນສະຖານະທີ່ມັນບໍ່ດີເນາະ. ສະຖານະການທີ່ມັນບໍ່ດີແບບນີ້ ເຮົາຊິຈັດການຈັ່ງໃດ? ອັນນີ້ເຮົາຕ້ອງໄດ້ ເຮົາເອງທີ່ຕ້ອງໄດ້ພັດທະນາຕົວເອງ ແລະກະ mindset ຂອງເຮົາໃຫ້ຢູ່ລອດກັບມັນໄດ້ເນາະ. ໂອເຄ ດຽວເຮົາມາເຈີກັນໃນວິດີໂອຕໍ່ໄປ.